ສະບາຍດີເນາະ, ມື້ນີ້ເຮົາຊິມາສອນວິທີຕັ້ງ 2FA ເນາະ ຫຼືວ່າ Google Authenticator. ເປັນຫຍັງຕ້ອງຕັ້ງເນາະ? ເພາະວ່າຖ້າບໍ່ຕັ້ງ ເຮົາກໍບໍ່ສາມາດຝາກເງິນເຂົ້າໃນແພລດຟອມ Work Smart ໄດ້ເນາະ. ຕົວນີ້ຈະເປັນລະບົບຄວາມປອດໄພແບບສອງຊັ້ນ 2FA ຕົວນີ້ກໍຊິປ້ອງກັນການແຮັກໄດ້ດີ. ກ່ອນອື່ນເນາະ ເຮົາເຂົ້າມາຈາກ Asset Profile ຕົວນີ້ເນາະ, ໜ້າແລກ ແລ້ວເຮົາກໍເຂົ້າມາບ່ອນ Fund Management. ໂອເຄ ແລ້ວກໍເລື່ອນລົງມາເນາະ Set up Google AdSense ຕົວນີ້. ຫຼັງຈາກນັ້ນໃຫ້ເຮົາ copy ເອົາລິງຕົວນີ້ເນາະ ທີ່ເປັນລິງຍາວໆຕົວນີ້, ກົດ copy ຕົວນີ້. ໂອເຄ ແລ້ວເຮົາກໍເຂົ້າໄປໃນແອັບທີ່ຊື່ Google Authenticator. ໜ້າຕາແອັບມັນກໍຊິເປັນປະມານນີ້ເນາະ, ເປັນຮູບຫ້າດາວຕົວນີ້. ເປີດໄປແລ້ວກໍກົດໝາຍບວກລຸ່ມສຸດຂວາມືເນາະ, ແລ້ວກໍ Enter a setup key ເນາະ. ຖ້າເປັນພາສາໄທກໍຈະເປັນຕັ້ງຄ່າແປ້ນພິມນະ ຕົວທຳອິດເລີຍ. ໂອເຄເນາະ, ຊ່ອງທຳອິດກໍຂຽນຊື່ຂອງແພລດຟອມເຮົາເນາະ Work Smart. ຊ່ອງທີສອງກໍເປັນການວາງທີ່ຢູ່ address ຂອງເຮົາເນາະ, ແລ້ວເຮົາກໍກົດ add ຕົວນີ້ໄດ້ເລີຍ. ອັນນີ້ຈະເປັນລະຫັດທີ່ໃຊ້ເອົາໄປວາງໃນແພລດຟອມ Work Smart ເນາະ ເພື່ອເປັນການຕັ້ງເປັນຄ່າຄວາມປອດໄພຢູ່ຫັ້ນ. ແຕ່ອັນນີ້ຈະເປັນເວລານັບຖອຍຫຼັງເນາະ, ກໍລະນີເວລາໃກ້ຊິເບິດກະປະໃຫ້ເວລາເບິດ, ເຮົາຈຶ່ງເອົາລະຫັດໃໝ່ເນາະ ເພາະມັນຈະຣີໃໝ່ທຸກໆ 10 ວິ. ເຮົາກົດ copy ແລ້ວກົດວາງບ່ອນນີ້ເນາະ, ແລ້ວກໍກົດ enable 2FA ເນາະ. ໂອເຄ ກໍເປັນການອັນເສັດສິ້ນເນາະ. ບາດນີ້ເຮົາກໍກັບມາບ່ອນ Fund Management. ໂອເຄ ບາດນີ້ເຮົາຈະສາມາດເອົາທີ່ຢູ່ address ຫຼຽນແຕ່ລະໂຕຈາກໃນແພລດຟອມຕົວນີ້ ໄປວາງໃສ່ wallet ຫຼື exchange ທີ່ເຮົາຕ້ອງການຈະໂອນຫຼຽນເຂົ້າມາຝາກເພື່ອປັນຜົນໄດ້ເລີຍເນາະ.